ວ່າໃຫ້ສາວລາວເປີດຫອຍໃຫ້ເບິ່ງ ແລກກັບການສ້າງຮ້ານຄ້າຮ້ານຂາຍໃຫ້. ສາວລາວອາດຈະມີສ່ວນຮ່ວມມືກັບສິງເຖົ້າໄທກໍໄດ້. ອາດຈະຕົກລົງກັນວ່າຈະໃຫ້ເບິ່ງ ແຕ່ວ່າກະໜຸ່ມໄທບໍ່ໂອນເງິນໃຫ້ ກໍເລີຍອອກມາແฉ ກໍອາດເປັນໄປໄດ້ຄັບ. ຮ້ານຄ້າຮ້ານຂາຍບໍລິຈາກຜ່ານຊ່ອງແອັດສາຍບຸນຈັກ 8-9 ພັນ ຫຼື ໝື່ນ ທີ່ສ້າງຮ້ານຄ້າໃຫ້ ເພາະສາວລາວແກ້ຫອຍໃຫ້ເບິ່ງ ຫຼື ຂອງສະຫງວນໃຫ້ເບິ່ງເນີ້ຍ ແວບໆໆໆ ນະ ອາດຈະເບິ່ງແລ້ວອາດຈະຜິດສັນຍາກັບສາວນະຄັບ. ສາວກໍເລີຍອອກມາແฉ ອາດຈະເປັນໄປໄດ້. ອັນນີ້ເປັນຄວາມຄິດ. ຄືຈັ່ງວ່າປູສາດນອນຄັກແທ້ເຮີ້ຍບາດນີ້. ຮະ? ສະບາຍດີລະ. ຄືຈັ່ງວ່າລົ້ມຄັກແທ້ເນາະ. ແບບຊີ້ມັນກໍແນມຊ້າຍແນມຂວາ ມັນກໍຈະຂຶ້ນໂລດແຫຼະ ຄັນເປັນອ້າຍນີ້. ອີ່ຫຼີໄດ໋ ກ່ຽວເຂົ້າລົ້ມນີ້ເມື່ອຍຄືປະສັງນີ້. ບໍ່ຄືກ່ຽວເຂົ້າຢືນເດ້ເຮີ້ຍເນາະ. ກະບໍ່ເປັນຄືນແລ້ວລູກອ້າຍ. ຟ້າວເອົາໃຫ້ມັນແລ້ວບໍ່? ເພາະວ່າເດືອນນີ້ກໍຊິເບິດແລ້ວ ໝູ່ກໍແລ້ວເບິດແລ້ວ ຍັງເຮົານີ້ກໍ ຊ່ອຍໆກັນເນາະ. ໂດຍ ແຕ່ມັນກໍຍັງສຸກບໍ່ຄັກເດ້ພີ່ນ້ອງເອີຍ ຍັງອັນນັ້ນຢູ່ນະ ຍັງຂຽວນຳກໍມີນະ. ແບບຊີ້ກໍກ່ຽວເລີຍບໍ່ນີ້? ກ່ຽວເລີຍເດ້. ມັນໄກ່ກິນເບິດແລ້ວ ໄກ່ໝູເນາະ. ໂດຍ ໜ້າຕີນບ້ານນີ້ແຫຼະພີ່ນ້ອງ ຊິວ່າໄດ້ໃດ ເພິ່ນເຮັດກໍ ບ້ານຫຼາຍກໍໄຄແນ່ ນີ້ໜ້ອຍດຽວ. ຄຳວ່າໝູ່ບໍ່ຂັງໃຫ້ກໍຄືຈັ່ງຊີ້ແຫຼະເນາະ ທ່ຽວແຕ່ເຂົ້າຢູ່ ມະນຸດເຂົ້າໜ້ອຍບໍ່ຫຼາຍຄືເວົ້າຫັ້ນແຫຼະ. ມາ ບາດນີ້ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ມາຕໍ່ກັນ ຫຼັງຈາກທີ່ໄດ້ເວົ້າໄວ້ເນາະ ຫຼືວ່າໄດ້ໂອ້ລົມກັບທາງນ້ອງເພິ່ນ ກະພຸ້ນແຫຼະ ໃຫ້ນ້ອງເພິ່ນກ່ຽວໂຕນັ້ນແລ້ວ ແລ້ວພໍດີທາງບ່າວຕູນກໍເລີຍຊິມາຕໍ່ ຫຼັງຈາກທີ່ວ່າບ່າວຕູນກໍພໍຮູ້ຂໍ້ມູນຄ່າວໆແດ່ລະເນາະ ແລ້ວກໍໄດ້ເຂົ້າໄປເບິ່ງຄລິບເພິ່ນໄດ້ເວົ້າກ່ຽວກັບນ້ອງນີ້ແຫຼະ ກໍເລີຍຊິມານັ່ງເປີດໃຫ້ນ້ອງເພິ່ນຟັງນຳກັນ ແລ້ວກະບາງຄຳເພິ່ນເວົ້າ ຊຶ່ງມັນບໍ່ໄດ້ຄືບ່າວຕູນເວົ້າເລີຍຫັ້ນນະພີ່ນ້ອງ ຈັກຊິວ່າຈັ່ງໃດເນາະ. ແກະບ້ານເອັດນະ ໂອເຄ ໂອເຄ ໂອເຄ. ແມ່ນຫຍັງເດ້ ໝາບໍ່? ສະບາຍດີ ສະບາຍດີລະ ສະບາຍດີ. ແມ່ນຫຍັງລະແກ? ໃນມັນ ໃນມັນແກ່ຊິບໍ່? ບໍ່ແກ່ ມັນບໍ່ແກ່. ອຶບ ບ້ານກັນກະໂຕນຈະຢູ່ ອາຍໂຕຢູ່ ໃສ່ເບິ່ງ ໂອ້ຍ ກິນແບບລຽບງ່າຍເນາະເວີຍ ເຫັນວ່າກໍໄດ້ ປີ້ງນົວກໍປີ້ງນົວກໍມິດກັກຊາກຢູ່. ເບິ່ງ ຊີມເບິ່ງນຳແດ່ ມັນເປັນແນວໃດ? ແຊບຢູ່ບໍ່? ແລ້ວລະບໍ່ໄຮ່ນະ? ຫຶ? ແລ້ວລະໄຮ່ນະ? ໄຮ່ຫັ້ນ ແລ້ວ ຮຽບຮ້ອຍເນາະ. ໂດຍ ໄຮ່ນາເມື່ອກີ້ນີ້ໄດ໋ ອັນກ່ຽວຫັ້ນໄດ໋. ໂດຍ ຄືຊິຈ້າວແລ້ວເນາະ ເບິ່ງນີ້ຈ້າວແລ້ວ ຕາມເບິ່ງນີ້ ໃຫຍ່ແລ້ວໄວໆເດ້. ເພາະທາງບ່າວຕູນໄດ້ເວົ້າວ່າ ແລ້ວກ່ອນລະຊິໃຫ້ຟັງວ່າຫັ້ນນະ. ກິນກ່ອນເທົ່ານັ້ນໄດ໋ຊະ. ຍັງບໍ່ແກ່ໃນມັນນີ້ນະ. ເຄັມອ້າຍ. ຫຶ? ເຄັມ. ໂອ້ ມີແຕ່ເກືອເນາະ ຂາວກວນຕົ້ນຢູ່. ພໍຢູ່. ພໍລະ. ອັນນີ້ຢາກແມງ. ຫຶ? ເບິ່ງແດ່ພີ່ນ້ອງ ຈັ່ງວ່າໄດ້ເກືອ ເກືອນີ້ແຫຼະ. ກິນແລ້ວຕອນຊ່ວຍຫັ້ນ. ບໍ່? ໂດຍ. ຮອບໜຶ່ງແຫຼະ. ໂດຍ. ທາງນ້ອງໄປເອົາກັນບັກຫຼາຍໆ ກິນເບິດ. ໝາກຫຍັງນະ? ໝາກຂາມບໍ່? ຕະບານ. ໝາກກະທັນ. ໝາກຂາມ. ຊ່ວງມັນແຫຼະເນາະ. ອ້າຍໂດນດັງມາບາຍຕັນ. ອຸ້ຍ ສົ້ມໄປແທ້ບາດນີ້. ເອົາ ນີ້ໃໝ່. ຕອນອັນຕະລຸງອາເກຫອງອາຣືແນ່. ກໍເຫັນແຕ່ແທ້. ກໍອາກາດ. ຈັກແມ່ນຫຍັງພີ່ນ້ອງເອີຍ ຮູ້ກັນຢູ່ສອງຄົນນີ້ແຫຼະ. ວ່າຄືຕອນນ້ອງໂຕນີ້ ບັນດານໂຕນີ້ ລະແລ່ນຈົນ ມີຫຍັງຕໍ່? ແມ່ນ. ຕໍ່ຕ່ອຍ. ແມ່ນ. ຕໍ່ຕອດ. ຕອນໃດນະ? ຕອນຫາເຫັດນັ້ນ. ບໍ່ກໍໂທນຳ ບໍ່ ນາງບໍ່ເກືອບລະຢຽບຂີ້. ນາງເອົາເຫັດ ບໍ່ ໂອ້ ແລ່ນມາແຕ່ພຸ້ນອັດ ນາງເອົາ ນາງແນມຊິຂາເລີຍ ຈັກຊິຈັ່ງໃດ. ໂອ້ຍ ຊ່າງເປັນໄປບາດນີ້ເນາະ. ເອົາໄປຖ່າຍປະໄວ້ ປຶນີ້ແຫຼະໄປຖ່າຍ. ບັດໂຕມາແຕ່ໃສ? ຕໍ່ຈັ່ງຕອດ ໄປຫາເຫັດ ໄປຫາເຫັດ. ທາງນີ້ໄປຖ່າຍ ໄປເຂົ້າຫ້ອງນ້ຳ. ນ້ອງໝຸ່ນມາບໍ່? ນ້ອງລະຕົບຕໍ່ບໍ່? ຕາຕາຍແລ້ວ ນາງເບິ່ງກາຍເຈົ້າຂອງ. ລາວໄປຖ່າຍ ໄປຖ່າຍແລ້ວກໍເຫັນເຫັດ. ເຮົາກໍຢູ່ເຮືອນພຸ້ນແຫຼະ. ເຫັດຫຍັງ? ແລ້ວໄປເອີ້ນເອົາ. ໄປເອີ້ນໂຕມາແຕ່ເຮືອນພຸ້ນ ມາຫຍັງ ມາເອົາເຫັດ. ແລ້ວວ່າໄປຫາເຫັດ. ມີບໍ່? ເອີ ລາວວ່າເຮົາເຫັນຢູ່ ມີຢູ່ເຫັດນະ. ອັນໂຕເຫັດນັ້ນ ໂຕຄືບໍ່ເອົາ? ເອົ້າ ມັນມີຫຼາຍເນາະ. ເອີ ມັນມີຫຼາຍ. ໄປ ໂດຍ ເລີຍໄປຊວນນ້ອງ. ໂດຍ. ໄປເລີຍ ເຮົາກໍເຂົ້າໄປ ເຂົ້າໄປ. ມັນໄດ້ມາເຫັນຈະຕາມປັບເດີ. ຕໍ່ຕອດໂຕນັ້ນນະ. ເອີ ແມ່ໂຕນັ້ນຕາຍເລີຍ. ເອີ ມີສອງແມ່. ເອີ ວ່າລາວຈະໄປທາງພຸ້ນ ຈະໄປ. ໂຍ່ ຕໍ່ຕອດເນາະ ປົບຕໍ່ມັນກໍໂຍ່ ທາງໃດກໍໄປໄດ້ເນາະ. ບັດເພິ່ນໄປວາງໝາກລະເບີດໄວ້ບາດນີ້ ແມ່ນບໍ່? ນາງ ນາງແນມເບິ່ງ ໂອ້ ເກືອບຢຽບ. ມີການນັ່ງແນມອີກເດ້ພີ່ນ້ອງ. ໂອ້ ລຸ້ນແນ່ເນາະວ່ານ້ອງໄປນີ້ຊິຢຽບບໍ່ເນາະ. ຕາຍ ໂອ້ໂຫ ແຫຼະພີ່ນ້ອງເອີຍ. ເອົາ ມາບາດນີ້ພີ່ນ້ອງເອີຍ ມາເຂົ້າເລື່ອງເຂົ້າລາວກັນເນາະ ໃນຄລິບນີ້ກໍພໍດີແຫຼະ ຄືທາງພໍ່ແມ່ພີ່ນ້ອງທີ່ຂ້ອງໃຈກັນມາດົນ ທີ່ມີຢູທູບຊ່ອງໜຶ່ງ ທີ່ວ່າເພິ່ນເອົາຮູບນ້ອງຂຶ້ນໄປ ແລ້ວກໍພາດຫົວຂໍ້ ຊຶ່ງມັນກະເວົ້າແລ້ວມັນບໍ່ດີບໍ່ງາມຫັ້ນນະພີ່ນ້ອງ. ພີ່ນ້ອງເພິ່ນກໍຖາມກັນເຂົ້າມາຫຼາຍແຮງວ່າ ບ່າວຕູນເອີຍ ວ່າຊັ້ນ ຮູ້ແລ້ວບໍ່ວ່າມັນແມ່ນໃຜເອົາຮູບນ້ອງເພິ່ນໄປລົງ ແລ້ວກະໄປໃສ່ຮ້າຍນ້ອງເພິ່ນແນວນັ້ນ. ຊຶ່ງບ່າວຕູນກະ ອັນນີ້ກະບ່າວຕູນກະໄດ້ເຫັນເປັນທີ່ຮຽບຮ້ອຍແລ້ວວ່າຊ່ອງຢູທູບຄົນນັ້ນແມ່ນໃຜ. ພໍດີມີທາງອ້າຍຮັກຂອງນ້ອງພອນຄຳນີ້ແຫຼະ. ໂອ້ ທີ່ອ້າຍລາວກໍໄດ້ເຊັກເບິ່ງ ໄດ້ຫາເບິ່ງໃຫ້ ແລ້ວກໍໄດ້ສົ່ງມາໃຫ້ອ້າຍເບິ່ງ ແລ້ວກໍທາງອ້າຍກໍເລີຍພໍໄດ້ຮູ້ແລ້ວລະວ່າຢູທູບຊ່ອງນັ້ນຊື່ຈັ່ງໃດ. ເພິ່ນເວົ້າອອກລັກສະນະທຳນອງແບບໃດຫັ້ນນະ. ທີ່ເພິ່ນເວົ້າໃນຄລິບນັ້ນ. ທາງບ່າວຕູນກໍໄດ້ເບິ່ງ ແລ້ວກໍໄດ້ເບິ່ງຈົນຈົບຄລິບພຸ້ນແຫຼະ ແລ້ວກໍມາໄລ່ເບິ່ງ ແລ້ວກໍ ເຊິ່ງເພິ່ນຊິເວົ້າແຕກຕ່າງກັນ. ແຕກຕ່າງແບບໃດ? ກັບທີ່ເຮົາເວົ້ານີ້ ຊຶ່ງມັນຄົນລະຂໍ້ຄວາມກັນ. ນ້ອງຢາກເບິ່ງອະ. ຮະ? ຢາກເຫັນ. ບ່າວຕູນກໍຈຳໄດ້ເລີຍວ່າ ຮູບນັ້ນທີ່ອັນທາງຊ່ອງຢູທູບ ທາງຜູ້ໃຫຍ່ລາວໄດ້ເອົາໄປຂຶ້ນຮູບໜ້າຈໍນະ ເປັນທີ່ທາງອ້າຍໄດ້ນັ່ງລົມກັບເຈົ້າ ທີ່ວ່າເຈົ້າເປີດຂໍ້ຄວາມໃຫ້ຟັງໃນຕອນນັ້ນແຫຼະ ທີ່ວ່າຜູ້ໃຫຍ່ອັນເພິ່ນໃຫ້ແກ້ ໃຫ້ນ້ອງແກ້ເສື້ອຜ້າ ສົ່ງວິດີໂອຫຍັງໄປໃຫ້ນັ້ນ. ເປັນພໍ່ລາວບໍ່? ບໍ່ແມ່ນ ບໍ່ແມ່ນ ອັນນີ້ບ່າວຕູນວ່າໜ້າຈະບໍ່ແມ່ນດອກ. ເປັນຊ່ອງຢູທູບ ເອົາ ບ່າວຕູນເອີຍ ເອີຍເລີຍກໍແລ້ວກັນພີ່ນ້ອງເອີຍ ເປັນ ເພາະວ່ານີ້ກໍທາງຜູ້ໃຫຍ່ຢູ່ທາງຝັ່ງໄທ ຜູ້ໃຫຍ່ຢູ່ທາງຝັ່ງໄທ ຊ່ອງຢູທູບຊ່ອງນີ້ ແລ້ວກະທັງກ່ຽວກັບແບບວ່າເປີດໃຈອີ່ຫຍັງແບບສາວລາວອີ່ຫຍັງຈັກຢ່າງນີ້ແຫຼະ. ຊື່ຊ່ອງຢູທູບຂອງຜູ້ໃຫຍ່ນີ້ກະຊ່ອງເຮັບອີ່ຫຍັງ ເຮັບວີ ເຮັບວີ ເພື່ອນເຮົາໄມ່ຖິ້ມກັນ. ບ່າວຕູນເອີຍກໍໄດ້ພີ່ນ້ອງ ເພາະວ່າທັງບ່າວຕູນກໍໄດ້ເຂົ້າໄປຟັງແດ່ ແດ່ ຮູບຄືຢູ່ໃສອ້າຍ ຮູບ ອ້າຍວ່າຮູບນ້ອງ ນີ້ເດີ. ບ່າວຕູນກໍໄດ້ບັນທຶກວິດີໂອ ແລ້ວກໍທີແລກວ່າຊິເປີດໃຫ້ນ້ອງເພິ່ນຟັງຢູ່ນີ້ ມັນບໍ່ມີສັນຍານ ກໍເລີຍບັນທຶກວິດີໂອ ແລ້ວຊິມາໃຫ້ນ້ອງເພິ່ນເບິ່ງນຳກັນຫັ້ນນະພີ່ນ້ອງ. ແຕ່ວ່າມັນຜິດພ້ຽນຢູ່ໝ່ອງນີ້ພີ່ນ້ອງເອີຍ ທາງຜູ້ໃຫຍ່ລາວເວົ້ານີ້ ລາວວ່າ ເບິ່ງ ບ່າວຕູນຊິເອົາສຽງໃຫ້ຟັງຊະ. ສິງເຖົ້າໄທກໍໄດ້ ອາດຈະຕົກລົງກັນວ່າຈະໃຫ້ເບິ່ງ ແຕ່ວ່າກະໜຸ່ມໄທບໍ່ໂອນເງິນໃຫ້ ກໍເລີຍເອົາມາແຊ ກໍອາດເປັນໄປໄດ້ຄັບເນາະ ເພາະວ່າເມື່ອໜຸ່ມໄທ ແຕ່ວ່າກໍຈະເວົ້າເລື່ອງ ຟັງເດີ ສາວລາວທີ່ກ່າວຫາໜຸ່ມໄທ ວ່າໃຫ້ສາວລາວເປີດຫອຍໃຫ້ເບິ່ງ ແລກກັບການສ້າງຮ້ານຄ້າຮ້ານຂາຍໃຫ້. ມີເອັຟຊີຫຼາຍໆຄົນນີ້ຄັບ ທັກທາຍເຂົ້າມາວ່າ ເຮັບວີ ຕ້ອງຟັງຫູໄວ້ຫູ ສາວລາວອາດຈະມີສ່ວນຮ່ວມມືກັບສິງເຖົ້າໄທກໍໄດ້ ອາດຈະຕົກລົງກັນວ່າຈະໃຫ້ເບິ່ງ ແຕ່ວ່າກະໜຸ່ມໄທບໍ່ໂອນເງິນໃຫ້ ກໍເລີຍເອົາມາແຊ ກໍອາດເປັນໄປໄດ້ຄັບເນາະ. ແຕ່ເປັນຊື່ນ້ອງບໍ່? ເມື່ອໜຸ່ມໄທສະເໜີໄປ ສົມມຸດວ່າຈະສ້າງຮ້ານຄ້າຮ້ານຂາຍບໍລິຈາກຜ່ານຊ່ອງແອັດສາຍບຸນຈັກ 8-9 ພັນ ຫຼື ໝື່ນ ທີ່ສ້າງຮ້ານຄ້າໃຫ້ ເພາະສາວລາວແກ້ຫອຍໃຫ້ເບິ່ງ ຫຼື ຂອງສະຫງວນໃຫ້ເບິ່ງເນີ້ຍ ແວບໆໆໆ ນະ ອາດຈະເບິ່ງແລ້ວອາດຈະຜິດສັນຍາກັບສາວນະຄັບ. ສາວກໍເລີຍອອກມາແຊ ອາດຈະເປັນໄປໄດ້. ອັນນີ້ເປັນຄວາມຄິດຂອງເອັຟຊີນະຄັບ. ບໍ່ມີຈັກຊັ້ນດອກອ້າຍ. ເອົາຟັງເບິ່ງ ອັນນີ້ນີ້ແຫຼະ ລາວເວົ້າຄ້າຍໆແບບວ່າ ຟັງນີ້ພໍເຂົ້າໃຈຢູ່ບໍ່? ຄືຈະບໍ່ເຂົ້າໃຈ. ບໍ່ເຂົ້າໃຈເລີຍ. ແບບ ສາວລາວເປີດຫອຍ ຟັງຄັກ ແລກກັບການສ້າງຮ້ານຄ້າຮ້ານຂາຍໃຫ້. ແລ້ວໄປ ໃຫ້ຟັງອີກຮອບໜຶ່ງ ເປີດ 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 ທັກທາຍເຂົ້າມາວ່າ ເຮັບວີ ຕ້ອງຟັງຫູໄວ້ຫູ ກູເຂົ້າໃຈ. ສາວລາວອາດຈະມີສ່ວນຮ່ວມມືກັບສິງເຖົ້າໄທກໍໄດ້ ອາດຈະຕົກລົງກັນວ່າຈະໃຫ້ເບິ່ງ ແຕ່ວ່າກະໜຸ່ມໄທບໍ່ໂອນເງິນໃຫ້ ກໍເລີຍເອົາມາແຊ ກໍອາດເປັນໄປໄດ້ຄັບເນາະ. ບໍ່ມີ ເພາະວ່າ ນີ້ແຫຼະ ຊຶ່ງ ເມື່ອໜຸ່ມໄທສະເໜີໄປ ສົມມຸດວ່າຈະສ້າງຮ້ານ ຢາກເຫັນອ້າຍຜູ້ກັນລະວ່າ ອັນຜູ້ກະອັນນັ້ນນະ ວ່າຈັ່ງໃດກໍຈັກ ໃຫ້ໃນຕົກລົງໄປຊິປະຕອນ ບໍ່ແມ່ນແບບນັ້ນ. ບໍ່ໄດ້ຮັບປາກເລີຍ ຈັ່ງໃດຈັ່ງໃດກໍບໍ່ໄດ້ ຄືແຮ່ງກວ່າ ຄືບໍ່ເຄີຍໃສ່ກາງເກງໃນແລ້ວບໍ່ຮູ້ເດ້. ເພາະວ່າຖ້າຢາກໃສ່ ຖ້າຢາກອັນນັ້ນກໍຊື້ເອົາ ກໍບໍ່ໄດ້ຕົກລົງກັບໃຜເດ້. ເອົາ ຟັງ ກໍບໍ່ເຄີຍແບບວ່າເປີດ ແບບທາງພໍ່ເພິ່ນວ່າບໍ່ເປີດຫອຍໃຫ້ເບິ່ງຈັ່ງຊັ້ນຈັ່ງຊີ້ ເວົ້າຂໍໂທດນຳອ້າຍນະ. ໂດຍ. ແຕ່ວ່ານ້ອງບໍ່ເຄີຍວ່າຊິຕົກລົງຈັ່ງຊັ້ນ ບໍ່ຮູ້. ບໍ່ ແຕ່ທາງຜູ້ໃຫຍ່ລາວເວົ້າມາ ມັນກໍຍັງຜິດປະເດັນແຫຼະນະ ເພາະວ່າ ຊຶ່ງທີ່ວ່າຕອນນ້ອງເພິ່ນທີ່ມາປຶກສາກັບບ່າວຕູນນີ້ ກັບລຸງໜວດ ທີ່ວ່າມີຜູ້ໃຫຍ່ທ່ານໜຶ່ງ ທາງອ້າຍເອີ່ຍແນວນີ້ແຫຼະເນາະ. ໂດຍ. ອ້າຍບໍ່ໄດ້ບອກວ່າຜູ້ໃຫຍ່ຢູ່ທາງຝັ່ງໄທເນາະ. ໂດຍ. ມີຜູ້ໃຫຍ່ທ່ານໜຶ່ງທີ່ຄິດບໍ່ດີກັບນ້ອງ. ໂດຍ. ໂດຍ. ທີ່ວ່າໃຫ້ອັດວິດີໂອນັ້ນສົ່ງໄປໃຫ້ ບ່າວຕູນກໍບໍ່ໄດ້ເອີ່ຍຊື່ ແລ້ວກໍບໍ່ໄດ້ເວົ້າວ່າຜູ້ໃຫຍ່ຄົນນັ້ນເປັນຄົນໄທ. ທາງອ້າຍບໍ່ໄດ້ເວົ້າ. ໂດຍ. ແຕ່ນີ້ລາວເວົ້າວ່າເປັນຜູ້ໃຫຍ່ຝັ່ງໄທແຫຼະ ຄ້າຍໆແບບວ່າ ຄືນ້ອງນີ້ລົມກັນກັບຜູ້ໃຫຍ່ຝັ່ງໄທ. ບໍ່ແມ່ນ. ແລ້ວບັດນີ້ແຫຼະ ຄ້າຍໆແບບວ່າມັນບໍ່ລົງໂຕກັນ ແລ້ວບັດນີ້ຄືນ້ອງບໍ່ໄດ້ຕາມຈຸດປະສົງຂອງນ້ອງ. ໂດຍ. ແລ້ວນ້ອງກໍເລີຍອອກມາແຊ ແລ້ວອອກມາບອກໃຫ້ອ້າຍນີ້ເວົ້າຫັ້ນນະ. ຖ້າເປັນໄປໄດ້ ນ້ອງຢາກລົມທາງພໍ່ເພິ່ນຜູ້ກໍລາວເວົ້າ ອອກມາເວົ້ານີ້. ລາວເວົ້ານີ້ມັນກໍຍັງບໍ່ຖືກແລ້ວ. ໂດຍ. ນ້ອງເອີຍ ຊຶ່ງຂໍ້ມູນມັນບໍ່ໄດ້ຕົງກັນເລີຍ. ຊຶ່ງອ້າຍເວົ້າກັບນ້ອງນັ້ນ ອ້າຍບໍ່ໄດ້ເອີ່ຍເຖິງວ່າຜູ້ໃຫຍ່ຝັ່ງໄທ ມີແຕ່ວ່າຜູ້ໃຫຍ່ທ່ານນັ້ນ. ໂດຍ. ຄິດບໍ່ດີ. ບ່າວຕູນບໍ່ໄດ້ເອີ່ຍເດ້ວ່າຝັ່ງໄທຝັ່ງລາວ ຄລິບນັ້ນນະ. ຈົນໃນເມື່ອພີ້ແຫຼະ ຫຼາຍໆຄລິບຕໍ່ມາ ບ່າວຕູນຈຶ່ງ ພີ່ນ້ອງເພິ່ນກໍຖາມເຂົ້າມາຫຼາຍ ແລ້ວກະທາງບ່າວຕູນກໍໄດ້ເວົ້າໄດ້ບອກໄປນຳຢູ່ ຄລິບຖັດມານີ້ ອອກທຳນອງນັ້ນໃດ໋ ທີ່ທາງນີ້ແຫຼະ ທີ່ວ່າອັນທາງພໍ່ໃຫຍ່ອັນນີ້ລາວເວົ້າຫັ້ນນະ ຄ້າຍໆແບບວ່າຄືໂຕນີ້ລົມກັບຜູ້ໃຫຍ່ ແລະໂຕບໍ່ໄດ້ຕາມຈຸດປະສົງໂຕ. ໂດຍ. ແລະໂຕຊິອອກມາແຊລາວຜູ້ນັ້ນຫັ້ນນະ ແລະອອກມາເວົ້ານີ້ ໃຫ້ມາບອກ ແລະໃຫ້ອ້າຍນັ່ງເວົ້ານີ້ຫັ້ນນະ ຊຶ່ງມັນບໍ່ແມ່ນມູນຄວາມຈິງຫັ້ນນະ ມັນແມ່ນບໍ່ລະ? ນ້ອງບໍ່ເຄີຍລົມກັບຄົນໄທຈັກເທື່ອ ນ້ອງບໍ່ຮູ້ເດ້. ນີ້ແຫຼະພີ່ນ້ອງເອີຍ ທາງບ່າວຕູນກໍຍັງວ່າເຂົ້າໄປເບິ່ງກໍ ກໍໄປເວົ້າແບບທຳນອງແບບວ່າ ມັນບໍ່ແມ່ນມູນຄວາມຈິງເລີຍຫັ້ນນະ ພໍຊິວ່ານະ ແລ້ວບ່າວຕູນກໍບໍ່ເຄີຍເວົ້າອີກຊ້ຳວ່າເປັນຜູ້ໃຫຍ່ຝັ່ງໄທຫຼອກໃຫ້ນ້ອງເພິ່ນແກ້ເສື້ອຜົງເສື້ອຜ້າ ບໍ່ແມ່ນ. ໃນຄລິບນັ້ນຕອນທີ່ບ່າວຕູນນັ່ງລົມກັບນ້ອງເພິ່ນນະ. ໂດຍ. ທີ່ວ່າເປີດຂໍ້ຄວາມສຽງນະເນາະ. ແຕ່ວ່າທາງພໍ່ເພິ່ນລາວໄດ້ຄວາມມາຈາກໃຜ? ຈັກ ບໍ່ຮູ້ ອ້າຍກໍບໍ່ຮູ້ຄືກັນ. ທາງພໍ່ລາວ ລາວເປັນຄົນທາງໃດ? ຜູ້ໃຫຍ່ຢູ່ທາງຝັ່ງໄທ ເພິ່ນກໍຢູທູບນີ້ແຫຼະ. ອໍ. ແຕ່ວ່າຊຶ່ງໄປເວົ້າແຫຼະ ມັນບໍ່ແມ່ນມູນຄວາມຈິງ. ຮູບນະມັນມີຮູບນ້ອງນີ້ແຫຼະຂຶ້ນມາ ຫົວຂໍ້ນັ້ນພາດທຳນອງແບບຊີ້. ນີ້ ຊື່ EP 2 ຈິງ ຫຼື ສິງເຖົ້າຂໍລູຫອຍສາວລາວແລກເປີດຮ້ານຄ້າ. ກະໂຕນັ້ນແຫຼະເປີດຮ້ານຄ້າ. ແຕ່ຄືບໍ່ໄດ້ຮັບປາກເດ້. ແລກຄືກໍບໍ່ແລກອັນ ແຕ່ຄືຊິແລກຄືບໍ່ບອກທາງອ້າຍຊ້ຳ. ນີ້ແຫຼະ ຮູ້ແລ້ວລະ ຄົນນີ້ແຫຼະ. ທາງ ນ້ອງບໍ່ເຄີຍ ທາງຜູ້ໃຫຍ່ລາວນີ້ແຫຼະ ຫາກແຕ່ວ່າຕາມທີ່ທາງອ້າຍໄດ້ເບິ່ງແລ້ວ ແລ້ວກະ ກະບໍ່ໄດ້ມີຫຍັງຫຼາຍ ແຄ່ວ່າລາວເວົ້າມາແຫຼະ ມັນຜິດກັບຕົງທີ່ວ່າທາງອ້າຍໄດ້ລົມກັບເຈົ້າ. ຜິດ ມັນບໍ່ໄດ້ຕົງດອກພີ່ນ້ອງເອີຍເນາະ. ຄືທາງພໍ່ລາວເວົ້ານີ້ ມັນບໍ່ແມ່ນເລີຍ. ບ່າວຕູນບໍ່ໄດ້ເອີ່ຍເຖິງວ່າເປັນຜູ້ໃຫຍ່ໃຈດີຢູ່ຝັ່ງໄທ ທີ່ຄຸຍກັບນ້ອງເພິ່ນນີ້ ບໍ່ແມ່ນ. ຖ້າບໍ່ແມ່ນຄວາມຈິງແລ້ວ ທາງພໍ່ເພິ່ນ ເພິ່ນຊິເວົ້າເຮັດຫຍັງອະ? ແມ່ນໃຜໄປບອກລາວຈັ່ງຊັ້ນຈັ່ງຊີ້ ໄປເວົ້າໃຫ້ເສຍຫາຍທາງນ້ອງ. ຈັກຊິໃຫ້ອ້າຍວ່າຈັ່ງໃດນ້ອງເອີຍ. ຊຶ່ງມັນກະ ຈັກອ້າຍຊິອະທິບາຍໃຫ້ຟັງແບບໃດ. ຄື ນະຕອນນີ້ກະຊິເວົ້າງ່າຍໆ ກະແທ້ໂຕກະຍັງ ກະຊິຍັງບໍ່ຮູ້ກ່ຽວກັບອັນນີ້ເນາະ ແບບວ່າໂຊຊຽວນຳແດ່. ໂດຍ. ກະທີ່ອ້າຍຖ່າຍທຳໄປນີ້ກະ ຊຸມໂຕກະອາດຊິບໍ່ຮູ້ຊ້ຳວ່າ FC ເພິ່ນເບິ່ງຢູ່ນີ້ ໂດຍຄວາມທີ່ເພິ່ນຮັກເພິ່ນແພງແທ້ໂຕນັ້ນ ສອງຄົນນະ. ຊິເວົ້າງ່າຍໆ ກໍໂຕສອງຄົນນີ້ກໍຊ່ຳຄົນຫຼັງຜູ້ໜຶ່ງລະ FC ຊຶ່ງເພິ່ນເຫັນແລ້ວມັກດ້ວຍຄວາມຊື່ນຊອບໃນໂຕຂອງນ້ອງ ແລ້ວກໍພຶດຕິກຳການກະທຳຫັ້ນນະ FC ເພິ່ນກໍມັກຫຼາຍ ປະມານນັ້ນ. ແລະ ບັດນີ້ແຫຼະ ມັນມີຂ່າວກ່ຽວກັບທີ່ວ່າ ຄືໂຕມາເວົ້າສູ່ອ້າຍຟັງນີ້ແຫຼະ ໂດຍ ວ່າມັນມີຜູ້ໃຫຍ່ເພິ່ນບໍ່ຫວັງດີ ແລະ ໃຫ້ບັງຄັບໃຫ້ນ້ອງນັ້ນຖ່າຍຮູບໂປ້ ອັດວິດີໂອ ແລ້ວສົ່ງໄປໃຫ້ ແລ້ວບັດນີ້ແຫຼະ ເພິ່ນເຫັນແລ້ວອາດຊິເກັບເອົາໄປ ແລ້ວໄປເວົ້າ ແລ້ວໄປເວົ້າ ແລະ ເອົາຂໍ້ມູນທີ່ມັນບໍ່ແມ່ນຫັ້ນນະ ແລ້ວເວົ້າອອກມາ ຫຼືອາດຊິມີ FC ເພິ່ນທີ່ບໍ່ຮູ້ຂໍ້ມູນຄວາມຈິງ ແລະ ຢ້ານສົ່ງໄປໃຫ້ທາງພໍ່ລາວຫັ້ນ ແລະ ເວົ້າ ອອກມາເວົ້າກໍມີຫັ້ນນະ. ເລື່ອງຂອງເລື່ອງຫັ້ນນະ ຄືງົງ ຄືບໍ່ເຂົ້າໃຈແບບໃດແບບໃດເລີຍ. ຮະ? ບໍ່ເຂົ້າໃຈແບບໃດແບບໃດ ຊິໄປເຮັດເພື່ອ? ກໍນັ້ນແຫຼະ ກໍຈັ່ງວ່ານະ ຄືທາງຕົນບໍ່ໄດ້ເຮັດ ຄິດໄວ້ແລ້ວເນາະ ນອກຈາກແບບວ່າເງິນທາງອ້າຍສະໃພ້ຫັ້ນແຫຼະ ຢ່າງອື່ນນ້ອງ ແຕ່ທາງອ້າຍກໍເຊື່ອຢູ່ ກໍວ່າມັນກໍນອກເໜືອຈາກບ່າວຕູນ ຫຼືວ່າທາງທີມງານເປັນຄົນແບບວ່າເອົາມາມອບໃຫ້ນ້ອງເພິ່ນ ໄດ້ເປັນ ໂດຍ ສະພານບຸນໃຫ້ກັບຜູ້ໃຫຍ່ຫຼາຍໆທ່ານນະ ທີ່ເພິ່ນຝາກມາໃຫ້ທາງນ້ອງ ຄົນລະ ໂດຍ ຄົນລະ 10 ທີ່ຜ່ານທາງບ່າວຕູນ ຫຼືວ່າທາງລຸງໜວດ ຫຼືວ່າໃຜກໍຕາມແຕ່ ພີ່ນ້ອງເອີຍ ທີ່ຜ່ານມານັ້ນແຫຼະ ໂຕນັ້ນ ບໍ່ເຄີຍຂໍອອກຈາກປາກເດ້. ມັນກໍບໍ່ໄດ້ມີບັນຫາຫຍັງ ເພາະວ່າ ໂດຍ ໜຶ່ງມາກໍດ້ວຍຄວາມຜູ້ໃຫຍ່ທີ່ເພິ່ນໃຫ້ມາ ເພິ່ນຊົດຊ່ອຍ ຫຼືວ່າສົມທົບເຮັດນັ້ນເຮັດນີ້ ກໍດ້ວຍຄວາມບໍລິສຸດໃຈ ເພິ່ນບໍ່ໄດ້ຫວັງຜົນອີ່ຫຍັງຕອບແທນຫັ້ນນະ. ກໍມີແຕ່ວ່າຢາກໃຫ້ຕອບແທນເພິ່ນ ກໍມີແຕ່ວ່າສ້າງຄຸນງາມຄວາມດີ ຮັກສາ ຄືເຮົາເປັນຢູ່ນີ້ແຫຼະ ໃຫ້ສະເໝີຕົ້ນສະເໝີປາຍ ແຄ່ນັ້ນເພິ່ນກໍພູມໃຈແລ້ວ. ໂດຍ ທາງ FC ຜູ້ເພິ່ນເບິ່ງຢູ່ນະຕອນນີ້ ກໍມີຢູ່ແບບອັນເພຈໜຶ່ງເນາະ ທາງພໍ່ເພິ່ນສົ່ງຄລິບທາງອ້າຍເພິ່ນຜິດກັນເດ້ ທາງບ່າວຕຽງຫັ້ນ. ແລ້ວທາງພໍ່ເພິ່ນບອກວ່າ ລູກເອີຍ ຢ່າເຮັດແບບນີ້ເດີວ່າ ພໍ່ຫວັງດີກັບລູກເດີ ຢ່າໃຫ້ພໍ່ຜິດຫວັງ. ທາງພໍ່ເພິ່ນພິມມາບອກວ່າ ທາງນ້ອງກໍຕອບວ່າ ໂດຍ. ໂດຍ ນັ້ນແຫຼະ ກໍຄືທີ່ຮູ້ທີ່ເຫັນນັ້ນແຫຼະນ້ອງເອີຍ. ໂດຍ ກໍຄືທາງໄດ້ຊ່ອຍໄປແລ້ວ ແລ້ວບັດນີ້ແຫຼະ ມັນກັບເນລະຄຸນຫັ້ນນະ ແລ້ວມັນກໍບໍ່ງາມ. ເພາະສະນັ້ນແລ້ວ ແລ້ວກໍຄືອ້າຍໄດ້ບອກ ໄດ້ສອນ ໄດ້ຢ້ຳສະເໝີຫັ້ນແຫຼະວ່າ ເຮົາເປັນແນວໃດກໍໃຫ້ປະຕິບັດໂຕໃຫ້ແບບຊັ້ນ. ໂດຍ ເຖິງແມ້ວ່າເຮົາມີແລ້ວ ຫຼືວ່າໄດ້ດີກວ່າເກົ່າແລ້ວ ກໍຢ່າລືມວ່າເຮົາມາຈາກໃສ. ໂດຍ ແຄ່ນັ້ນ ທາງ FC ເພິ່ນບໍ່ໄດ້ຂໍຫຍັງຫຼາຍ ຜູ້ໃຫຍ່ໃຈບຸນ ຜູ້ເພິ່ນຊົດຊ່ອຍທາງນ້ອງມາແຕ່ລະທ່ານ ເພິ່ນຊ່ອຍມານະ ເພິ່ນບໍ່ໄດ້ຫວັງຫຍັງຫຼາຍ ເພິ່ນບໍ່ໄດ້ຂໍຫຍັງ ມີແຕ່ວ່າ ເອົາ ເພິ່ນຊ່ອຍໄດ້ແລ້ວ ນ້ອງມີຊີວິດທີ່ດີຂຶ້ນ ເພິ່ນກໍຍໍມືສາທຸ ເພິ່ນກໍດີໃຈແລ້ວສ່ຳນັ້ນນະ. ໂດຍ ມີແຕ່ວ່າ ສອງກ້ອຍ ສອງກະ ກ້ອຍກະໄທ. ມີແຕ່ວ່ານີ້ແຫຼະ ໃຫ້ອັນຮັກສາຄຸນງາມຄວາມດີໄວ້ ກະເພາະຫຍັງວ່າຕິ ຄືຈັ່ງຊີ້ແຫຼະ FC ທີ່ເພິ່ນເບິ່ງຢູ່ ເພິ່ນກໍເບິ່ງ ເພິ່ນເບິ່ງກໍນີ້ແຫຼະ ໃນການ ໃນຄວາມດີຂອງໂຕວ່າຊັ້ນສາ ຄວາມດີຂອງແຕ່ໂຕຫັ້ນແຫຼະ ກະປະຕິບັດຕໍ່ທາງທີມງານອ້າຍ ຫຼືວ່າທາງອ້າຍແຕ່ລະຜູ້ແຕ່ລະຄົນ ແລະ ກັບ FC ຜູ້ເພິ່ນເບິ່ງເພິ່ນເຫັນ ເພິ່ນກະເຫັນ ແລ້ວກະປະຕິບັດສະເໝີຕົ້ນສະເໝີປາຍຫັ້ນນະ ເພິ່ນກະເລີຍ ກະດ້ວຍຄວາມໃສຊື່ຂອງເຈົ້ານະ ກະຢາກໃຫ້ຮັກສາໂຕນີ້ໄວ້. ໂດຍ ບ່າວຕູນກໍຍັງຄິດຢູ່ພີ່ນ້ອງເອີຍ ແລກໆຫັ້ນນະ ມານັ່ງຄິດຢູ່ວ່າ ນ້ອງເພິ່ນນີ້ຊິໄປລົມໂທຫາ ແລະ ຄຸຍເປັນການສ່ວນໂຕ ແລະ ຫຼອກເອົາເງິນຜູ້ໃຫຍ່ເພິ່ນ. ຍັງບໍ່ເຄີຍ ອົາຈັກເທື່ອ. ບ່າວຕູນຍັງຄິດວ່ານ້ອງນີ້ມີບໍ່ເລກບັນຊີ? ເອົ້າ ຖາມກ່ອນ. ບໍ່ມີ. ແຕ່ໂຕມີບໍ່ເລກບັນຊີ? ບໍ່. ຫັ້ນ. ເຈົ້າມີຫຼັກຖານບໍ່ລະ? ເປີດຕໍ່ ເປີດຕໍ່ ເລີຍຢາກລົມນຳ. ກໍບໍ່ ໝາຍເຖິງແບບວ່າ ຄື ຄືທັງເຈົ້າສອງຄົນນີ້ແບບວ່າຄຸຍໂດຍທີ່ອ້າຍບໍ່ຮູ້ ແລະເຈົ້າໃຫ້ຜູ້ໃຫຍ່ເພິ່ນນັ້ນ ສົ່ງເງິນໃຫ້ສ່ວນໂຕ ແຕ່ວ່າທັງໂຕນັ້ນມີບໍ່ເລກບັນຊີ? ບໍ່ມີ. ທີ່ໃຫ້ເພິ່ນສົ່ງມາໃຫ້? ບໍ່ມີ. ນີ້ແຫຼະ ທາງອ້າຍກໍຍັງຄິດຢູ່ວ່າ ບ່າວຕູນມາຄິດຢູ່ ນ້ອງເພິ່ນຊິໃຫ້ເອົາບັນຊີມາແຕ່ໃສ ໃຫ້ຜູ້ໃຫຍ່ເພິ່ນສົ່ງເງິນສົ່ງຄຳມາໃຫ້ຫັ້ນນະ ແມ້ແຕ່ບັນຊີນ້ອງເພິ່ນກໍຍັງບໍ່ມີ. ໂດຍ ກໍນອກຈາກແບບທາງອ້າຍເປັນສະພານບຸນໃຫ້ແລ້ວ ບໍ່ມີອ້າຍເງິນ. ນອກຈາກຫັ້ນແລ້ວບໍ່ມີເນາະ. ໂດຍ ແມ້ແຕ່ບັນຊີເງິນກີບກໍຍັງບໍ່ມີ. ເອົາ ໂດຍ ຕາມຕົງຊະ ມີບໍ່ທະນາຄານ ເລກບັນຊີເງິນກີບ? ບໍ່ມີ. ການຄ້າ ຫຼືວ່າອີ່ຫຍັງກະ ບໍ່ມີ. ບໍ່ມີ. ທາງນ້ອງບໍ່ຮູ້ຈັກ ຈັກຊິເຮັດແບບໃດ ບັນຊີມັນຈະ ແນວນັ້ນແຫຼະ ກໍຈັ່ງວ່ານະ ບ່າວຕູນກໍເລີຍມານັ່ງຄິດຢູ່ນະ ຄຳວ່າເພິ່ນວ່ານ້ອງເພິ່ນບໍ່ບອກບ່າວຕູນນີ້ ບ່າວຕູນມາຄິດອີກມຸມໜຶ່ງ ນ້ອງເພິ່ນໄປເອົາເລກບັນຊີມາແຕ່ໃສ? ເລກບັນຊີກໍບໍ່ມີ. ຖ້າວ່າຢູ່ໃນຮ້ານຄ້າ ກໍບໍ່ເຫັນນັ້ນນະ ພີ່ນ້ອງ ກໍຊິວ່ານັ້ນນະ ກໍເລີຍເປັນ ແຕ່ທາງ FC ເພິ່ນກໍຍັງຮູ້ໄດ໋ ເພິ່ນກໍຍັງຄອມເມັນມາບອກ ແລ້ວກໍແຊັດມາບອກສ່ວນໂຕອ້າຍວ່າ ໃຫ້ຄິດເບິ່ງຄັກໆ ແມ້ແຕ່ເລກບັນຊີນ້ອງເພິ່ນກໍຍັງບໍ່ມີ ໃຫ້ເພິ່ນໂອນເງິນມາແຕ່ໃສຫັ້ນນະ ກໍຊິວ່ານັ້ນນະ. ແລະທີ່ທາງພໍ່ລາວເວົ້ານັ້ນ ອັນລາວເວົ້ານັ້ນກໍ ແຕ່ເພິ່ນບໍ່ໄດ້ເອີ່ຍຊື່ນ້ອງສອງຄົນນະ ແຕ່ວ່າເວົ້າຊ່ຳນີ້ເຮົາກໍຮູ້ແລ້ວ ແລະຮູບນ້ອງເພິ່ນກໍຂຶ້ນເປີເຈີຢູ່ຫັ້ນນະ ແລ້ວກໍໃສ່ຫົວຂໍ້ແນວນີ້ແຫຼະພີ່ນ້ອງເອີຍ. ກະມັນຊິແມ່ນໃຜກໍບໍ່ແມ່ນນ້ອງອັນນີ້ ນ້ອງກຶນີ້ ເອົາວ່າຊັ້ນຊະ ທີ່ທາງນ້ອງເພິ່ນຢາກຮູ້ວ່າເປັນໃຜ ກໍນ້ອງກໍໄດ້ຮູ້ແລ້ວ ແລ້ວບ່າວຕູນກໍຢາກຈັກ ກໍບ່າວຕູນກໍໄດ້ເຫັນແລ້ວ ແລະກໍຊິວ່າບ່າວຕູນຢາກອອກມາເວົ້າແນວນັ້ນ ເຊິ່ງມັນຂໍ້ມູນມັນບໍ່ຕົງ ບໍ່ຕົງແບບໃດຕິ ຄືທາງພໍ່ລາວເວົ້ານີ້ ເຖົ້າຫົວງູ ຫຼືວ່າຜູ້ໃຫຍ່ໃຈດີຝັ່ງໄທເດ້. ໂດຍ ທີ່ວ່າອັນວ່າເຂົາຫາເວົ້າວ່າແຕ່ຕົວຫຼອກນະ. ແຕ່ນ້ອງບໍ່ມີຜູ້ໃຫຍ່ໃຈດີຝັ່ງໄທວ່າຊິລົມສ່ວນຕົວ ບໍ່ມີ. ແລ້ວໃນການທີ່ວ່າອັນເວົ້າວ່າ ເວົ້າຂໍໂທດນຳທາງນ້ອງຫຼາຍໆ ທາງ FC ຫຼາຍ ທີ່ວ່າອັນເວົ້າວ່າອີ່ຫຍັງເປີດຮອຍນັ້ນ ອັນນັ້ນກໍຄືນ້ອງເວົ້າຫັ້ນແຫຼະ ນ້ອງກໍບໍ່ໄດ້ເອີ່ຍວ່າເປັນຜູ້ໃຫຍ່ຝັ່ງໄທ. ໂດຍ ແລ້ວກໍບ່າວຕູນກໍບໍ່ໄດ້ເອີ່ຍວ່າເປັນຜູ້ໃຫຍ່ຝັ່ງໄທ ມີແຕ່ກໍວ່າຜູ້ໃຫຍ່ໃຈດີທ່ານໜຶ່ງແຄ່ນັ້ນ ບ່າວຕູນເອີ່ຍນະ ແລະໃນຄລິບນັ້ນນະ ເບິດເທົ່ານັ້ນ. ແລ້ວກໍຕໍ່ມາແລ້ວບ່າວຕູນ ພໍ FC ຖາມກັນເຂົ້າມາຫຼາຍ ແລ້ວກໍພໍຮູ້ ແລ້ວກໍທາງບ່າວຕູນກໍເອີ່ຍ ເພິ່ນກໍເປັນຄົນລາວນີ້ແຫຼະ ແຕ່ວ່າເພິ່ນໄປເຮັດງານຢູ່ສະຫະລັດອາເມລິກາ ເພິ່ນຢູ່ພຸ້ນ. ຄລິບຕໍ່ມາບ່າວຕູນໄດ້ເວົ້າໂຕນີ້ ແຕ່ບ່າວຕູນກໍບໍ່ໄດ້ເອີ່ຍວ່າເພິ່ນຊື່ຈັ່ງໃດ ແຄ່ນັ້ນ ບ່າວຕູນເອີ່ຍນະ ສ່ຳນັ້ນເນາະ. ແຕ່ທາງນ້ອງບໍ່ຮູ້ ທາງພໍ່ເພິ່ນຈັກເປັນຄົນລາວ ຈັກເປັນຄົນໄທບໍ່ຮູ້. ແຕ່ວ່າສ່ຳນີ້ກໍພໍຮູ້ແລ້ວພີ່ນ້ອງເອີຍເນາະ ວ່າເປັນໃຜ ແຕ່ວ່າບ່າວຕູນນະບໍ່ໄດ້ເອີ່ຍຊື່ ແຄ່ນັ້ນແຫຼະເນາະ. ແຕ່ທາງພໍ່ລາວກໍເວົ້າມາກໍຊິທຳນອງນີ້ແຫຼະ ຄ້າຍໆແບບຊີ້ແຫຼະ ແບບວ່າ ເຊິ່ງເອົາຂ່າວໄປເວົ້ານະ ມັນບໍ່ແມ່ນມູນຄວາມຈິງຕາມທີ່ທາງບ່າວຕູນໄດ້ລົມ ທີ່ໄດ້ເວົ້າກັບນ້ອງເພິ່ນນີ້ ທີ່ອອກມານັ່ງເວົ້າມື້ນັ້ນຫັ້ນນະ. ບໍ່ ກໍແບບບໍ່ແມ່ນຄວາມຈິງທັງໝົດນະອ້າຍ. ແບບ ກໍນັ້ນແຫຼະ ນ້ອງກໍບໍ່ເຄີຍແບບວ່າຊິເອົາເງິນສ່ວນຕົວແບບນັ້ນແບບນີ້. ໂດຍ ແລະກັບທີ່ວ່າອັນລາວກໍເອົາຄລິບໂຕທີ່ວ່າທາງອ້າຍໄປຖາມນ້ອງ ທີ່ວ່າອັນນ້ອງບອກອ້າຍວ່າ ອັນຫຍັງ ອັນໃຫ້ອັດວິດີໂອເປັນຫຍັງນີ້ແຫຼະ. ໂດຍ ໂຕນັ້ນເບິ່ງນີ້ນະ ກ່ຽວກັບຮ້ານຄ້າຮ້ານຂາຍ ຊຶ່ງມັນບໍ່ແມ່ນຫັ້ນນະພີ່ນ້ອງ ກໍຊິວ່ານັ້ນນະ. ແບບວ່າຢາກກ່າວຫາ ຢາກດັງ ຢາກແໝ່ ຂໍເຖາະ ໃຫ້ພໍສ່ຳນີ້ເນາະ. ໂດຍ ຖ້າວ່າ ຢ່າໄປເວົ້າ ຖ້າບໍ່ແມ່ນຄວາມຈິງຫັ້ນ. ແມ່ນ. ກະຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ເຊິ່ງຫາກແຕ່ວ່າທາງພໍ່ໃຫຍ່ນີ້ນັ້ນກະເຄີຍມາເດ້ຝັ່ງລາວນະ ເຂົ້າໄປບ້ານອ້າຍ ຄ້າຍໆແບບວ່າໄປແບບກ່ຽວກັບເວົ້າ ຊ່ອງທາງພໍ່ໃຫຍ່ລາວນີ້ ຄ້າຍໆແບບວ່າທຳນອງແບບວ່າ ຊິເວົ້າກ່ຽວກັບແບບວ່າ ໂຕມີກະແສເປັນປະເດັນກ່ຽວກັບໜຸ່ມລາວສາວໄທ ຄຸຍພົບຮັກກັນ ແລະວ່າຄືອ້າຍເວົ້າຫັ້ນແຫຼະ ໂດຍ ຊາຍເປີດໃຈວ່າຊັ້ນຊະ ແລະມັນບໍ່ສົມຫວັງ ແລ້ວກະຜິດກັນນູ້ນນີ້ນັ້ນ ແລ້ວກະລາວກະຊິອອກມາເຕືອນນູ້ນນີ້ນັ້ນນັ້ນແຫຼະ ປະມານນັ້ນຫັ້ນນະ ກໍຊິວ່ານີ້ນະ ກະເຫັນ ບ່າວຕູນກະເຫັນພີ່ນ້ອງເອີຍ ໄດ້ຍິນທາງສາວລັດສະໝີລະເວົ້າສູ່ຟັງ ກະໄປຫາທາງ ລາວເຂົ້າມາຫຼິ້ນ ອັນຂ້າມມາທ່ຽວນັ້ນ ກະອັນມາຫາໄປບຸ ທາງບ່າວຕູນກະບໍ່ໄດ້ເບິ່ງຄລິບ ເຫັນແຕ່ທາງສາວລັດສະໝີລະເວົ້າສູ່ຟັງຫັ້ນນະ ກໍຊິວ່ານັ້ນນະ ປະມານນີ້ແຫຼະນ້ອງເອີຍ ກະນີ້ແຫຼະ ກະພໍຮູ້ນຳກັນລະບາດນີ້ ແມ່ນທາງພໍ່ລາວນີ້ ແຕ່ວ່າໄປຂຽນແນວນັ້ນມັນກະບໍ່ຖືກ ຄືວ່າຫັ້ນແຫຼະ ເປີດຫອຍອັນແລກອີ່ຫຍັງ ກ່ຽວກັບເປີດຮ້ານຄ້າວ່າຊັ້ນ ບໍ່ແມ່ນແບບນັ້ນເດີ ນ້ອງບໍ່ໄດ້ຮັບປະກັນ ບໍ່ຮັບຜິດຊອບ ມັນໂດດ ໂອ້ຍ ແນວນັ້ນກະເວົ້າກັນຫຍັງວ່ານັ້ນນະ ມັນຜິດ ແຕ່ວ່າລາວເອີຍ ແຕ່ວ່າມັນຜູ້ໃຫຍ່ຝັ່ງໄທຫັ້ນແຫຼະ ເຊິ່ງເຮົາເວົ້າມື້ນັ້ນ ເຮົາບໍ່ໄດ້ເອີຍແນວນັ້ນເນາະ ໂດຍ ຫຼືວ່າອ້າຍລືມບໍ່? ເຮົາກໍບໍ່ຮູ້ ອ້າຍກໍກັບໄປເບິ່ງຄລິບເກົ່າອ້າຍ ເພາະວ່າບ່າວຕູນກໍບໍ່ໄດ້ເອີຍຊື່ ແລ້ວກໍ ຄືວ່າທາງນ້ອງເພິ່ນກໍຍັງອັນນັ້ນຢູ່ເດ້ ບັນທຶກໄວ້ຢູ່ຄລິບຕົວນັ້ນ ມີຢູ່ບໍ່? ຄລິບຕົວກະອາເກມ ບາງທີອ້າຍອັດຖ່າຍນຶກໂຊ ຫຼືວ່ານຶກກາເຣຍ ຄືວ່າຍັງຢູ່ ຄລິບເກົ່າຕົວນັ້ນ ຕາມທີ່ອ້າຍຈຳໄດ້ນີ້ ຄືວ່າບໍ່ໄດ້ເອີຍນະ ວ່າເປັນຜູ້ໃຫຍ່ຝັ່ງໄທ ນ້ອງກໍໄດ້ຍິນຢູ່ ຄືວ່າບໍ່ໄດ້ຍິນ ມີແຕ່ວ່າຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ບຸກຄົນຄົນນັ້ນເນາະ ໂດຍ ທີ່ເພິ່ນຄິດບໍ່ດີກັບນ້ອງນີ້ ໝົດເທົ່ານັ້ນ ບ່າວຕູນເອີຍ ພີ່ນ້ອງເອີຍ ຫາເວົ້າໄປທົ່ວທີບທົ່ວແດນນັ້ນນະ ກໍນັ້ນແຫຼະ ກໍຈັ່ງວ່ານັ້ນນະ ອ້າຍກໍຍັງວ່າ ລະວັງໄວ້ເດີ ຄົນບໍ່ເຫັນກໍຜີເຫັນເດີ ແຕ່ວ່າ ຢ່າໄປເຮັດໄປທົ່ວທີບທົ່ວແດນພໍ່ເອີຍ ຢ່າໄປເວົ້າ ເຊິ່ງຄຳເວົ້າແລ້ວກໍເວົ້າໃຫ້ມັນຕົງ ຫຼືວ່າຂໍ້ມູນໃຫ້ມັນແນ່ຊັດ ກໍຊິບໍ່ວ່າດອກພີ່ນ້ອງເອີຍ ເວົ້າຄືຈັ່ງຊີ້ແຫຼະນີ້ FC ກໍຄິດກັນໄປໃຫຍ່ໄດ໋ ບາງທ່ານເພິ່ນ ຜູ້ໃຫຍ່ບາງຄົນເພິ່ນ ທາງນ້ອງເປັນຄົນແບບນັ້ນແທ້ ຄິດວ່ານ້ອງເປັນຄົນບໍ່ດີ ໂດຍ ຕໍແຫຼໜ້າໄວ້ຫຼັງຫຼອກແທ້ ໂດຍ FC ເພິ່ນກໍຊິຄິດແນວນັ້ນແຫຼະບາດນີ້ ເຊິ່ງໂດຍທີ່ນ້ອງກໍບໍ່ໄດ້ເຮັດຫັ້ນນະ ຫຼາຍຜູ້ຫຼາຍຄົນ ບັນຊີຈັ່ງໃດ ກໍຊິວ່ານັ້ນນະ ຊິເຮັດຈັ່ງໃດບັນຊີກະບໍ່ເປັນ ທາງອ້າຍກໍເດີ ໂອ້ ແຕ່ທາງອ້າຍກໍໄດ້ເຂົ້າໄປເບິ່ງເຂົ້າໄປຟັງແລ້ວແຫຼະ ໃກ້ໆແບບວ່າເວົ້າແຫຼະມັນ ແຕ່ວ່າ ແບບຢາກລົມກັບສ່ວນຕົວ ແບບທາງພໍ່ເພິ່ນເນາະ ວ່າທາງພໍ່ເພິ່ນ ເພິ່ນເອົາຄວາມມາຈາກໃຜ ລາວຈັ່ງມາເວົ້າອອກຈາກໃສ່ຄລິບຫັ້ນ ຢາກຮູ້ຈັ່ງຊີ້ ແລ້ວຄົນຄົນນັ້ນລາວເປັນໃຜ ເຮົາຢາກຮູ້ແບບນີ້ ເອົາ ດຽວກໍຈັ່ງວ່າກັນພີ່ນ້ອງເອີຍເນາະ ໂດຍ ກໍຊິປະມານນີ້ແຫຼະ ຖ້າຫາກວ່າຍັງມີເລື່ອງລາວ ຫຼືວ່າຍັງບໍ່ຈົບບໍ່ສິ້ນກ່ຽວກັບນ້ອງ ຫຼືວ່ານູ້ນນີ້ນັ້ນ ກໍຄືວ່າຫັ້ນແຫຼະ ແລ້ວຈັ່ງຄ່ອຍວ່າກັນ ແຕ່ວ່າກໍຕາມທີ່ອ້າຍເຂົ້າໄປເບິ່ງກໍເຫັນຢູ່ຄລິບນີ້ແຫຼະ ແຕ່ແບບທາງພໍ່ເພິ່ນຍັງບໍ່ຈົບບໍ່ສິ້ນ ໃຫ້ທາງອ້າຍເຮັດໂລດ ມັນບໍ່ແມ່ນຄວາມຈິງ ອ້າຍກໍບໍ່ເຮັດເພິ່ນດອກ ຫາກແຕ່ວ່າກໍຄືເວົ້າຫັ້ນແຫຼະ ກໍບໍ່ຢາກໃຫ້ເວົ້າລອຍໆ ໂດຍທີ່ມັນບໍ່ແມ່ນມູນຄວາມຈິງ ໂດຍ ເພາະວ່າກໍເຂົ້າໃຈຢູ່ດອກເນາະ ບາງຄົນກໍ ເຊິ່ງມັນກໍບໍ່ຢາກໃຫ້ເວົ້າໄປຫຼາຍອັນນັ້ນ ໂດຍທີ່ມັນບໍ່ແມ່ນມູນຄວາມຈິງຫັ້ນນະ ເພາະວ່າບ່າວຕູນກໍຍັງງົງຢູ່ ກໍຍັງວ່າ ເອົ້າ ນ້ອງເພິ່ນໄປຫຼອກເອົາເງິນພໍ່ໃຫຍ່ໃຜຫັ້ນນະ ກໍເລີຍວ່າຕາມທີ່ບ່າວຕູນເຂົ້າມາແຕ່ລະມື້ຫັ້ນນະ ແລ້ວກະບໍ່ໄດ້ເຫັນນ້ອງເພິ່ນວ່າແນວໃດສູ່ຟັງ ຂໍຊິວ່ານັ້ນນະ. ຖ້າແບບວ່າມີເພຈພໍ່ໃຫຍ່ໃຈດີ ແບບເຂົາເຈົ້າເປັນແບບນັ້ນແບບນີ້ບໍ່ ເຂົາເຈົ້າຂໍຈີບເຂົານັ້ນ ທາງອ້າຍກໍໜ້າຈະຮູ້ ນ້ອງຊິບໍ່ປິດບັງດອກແບບນີ້ບໍ່. ໂດຍ ເພາະວ່າທີ່ໄດ້ຮັບແຕ່ລະຄັ້ງນີ້ກະ ບ່າວຕູນກະໄດ້ລົມແຊັດເປັນການສ່ວນຕົວ ບາງເທື່ອທາງລາຍແດ່ ທາງແຊັດທາງເຟສບຸກແດ່ ທີ່ວ່າຜູ້ໃຫຍ່ເພິ່ນຝາກເງິນມາແຕ່ລະທ່ານ ທີ່ໃຫ້ບ່າວຕູນເປັນສະພານບຸນໃຫ້ນີ້ ກະໄດ້ລົມນະ ກະໄດ້ຄຸຍໂນ່ນນີ້ນັ້ນ ກະໄດ້ຄຸຍເບິດ ເພິ່ນຖາມມາໃດ ທາງອ້າຍກະໄດ້ອ່ານ ໄດ້ຕອບຫັ້ນນະ ກໍຊິວ່ານັ້ນນະ ຄືທາງອ້າຍຮັກຂອງໂຕ ອ້າຍບິກນັ້ນກະ ລາວກະບໍ່ໄດ້ມີຫຍັງ ກະມີແຕ່ວ່າກະໃຫ້ໂນ່ນນີ້ນັ້ນ ກະດ້ວຍຄວາມທີ່ລຸໂຕນ ສົງສານລາວກະ ເພາະວ່າລາວກະເຮັດຈັ່ງໃດຊະ ມີຄອບມີຄົວ ລາວກະວ່າລາວບໍ່ໄດ້ຄິດໃນຈຸດນັ້ນ ແຕ່ກັບທາງອ້າຍໂຈ້ບະ. ໂດຍ. ທາງອ້າຍລາວກະທີ່ໃຫ້ບ່າວຕູນເປັນສະພານບຸນໃຫ້ສອງຄັ້ງ ແລ້ວກະລາວກະອັດຂໍ້ຄວາມສຽງມາຫາທາງອ້າຍນີ້ກະບໍ່ໄດ້ມີຫຍັງໃດ ທີ່ລາວໃຫ້ມານ່ະ ກະດ້ວຍຄວາມເອັນດູ ດູໂຕນ ລາວວ່າເຮັດແນວໃດຊະ ດ້ວຍຄວາມດີຂອງນ້ອງວ່າຊັ້ນຊະ ແຕ່ນ້ອງນັ້ນ ຄືທາງອ້າຍພວງຈຳປາ ລາວກະຊ່ອຍອ້າຍຮັກຂອງໝໍກຶນີ້ ທີ່ ໂດຍ. ລາວຊົດຊ່ອຍມາກະດ້ວຍຄວາມທີ່ເອັນດູ ແລ້ວກະຢາກສະໜັບສະໜູນ ຢາກໃຫ້ຄວາມຝັນຂອງນ້ອງນີ້ເປັນຈິງ ເພິ່ນກະດີໃຈດ້ວຍຊ້ຳ ທີ່ແບບວ່າຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆທ່ານ ທີ່ນ້ອງມີຄວາມຄິດ ຄວາມຝັນ ຢາກຄ້າຢາກຂາຍ ຢາກຕໍ່ຍອດໄປ ແລ້ວກະໃຫ້ມີຄວາມຄິດທີ່ແບບຊີ້ນັ້ນ ເພິ່ນດີໃຈດ້ວຍຊ້ຳທີ່ເພິ່ນຊົດຊ່ອຍມານະ ໄຄກວ່າແບບວ່າເພິ່ນຊ່ອຍແລ້ວ ແລ້ວກະບໍ່ມີຫຍັງ ແລ້ວກະບໍ່ຄິດຢາກຊິເຮັດຫຍັງນັ້ນ ກະຖ້າແຕ່ຊ່ອຍນີ້ກະ ເພິ່ນກະບໍ່ຄ່ອຍແຮັບປີ້ປານໃດ ຖ້າຊ່ອຍແລ້ວສາມາດຕໍ່ຍອດໄປໄດ້ດີກວ່າເກົ່ານັ້ນແຫຼະ FC ເພິ່ນ ຜູ້ໃຫຍ່ເພິ່ນຊ່ອຍ ເພິ່ນກະຊົມເຊີຍ ເພິ່ນກະມັກນັ້ນນະ ເພິ່ນກະຢາກຊ່ອຍ ເອົາງ່າຍໆ ເຮົາຊ່ອຍ ເອົາ ເວົ້າຄືຈັ່ງຊີ້ຊະ ມາອີກແລ້ວເຮີ້ຍ ໂອ້ ເນາະ ເພິ່ນໃຫ້ໄປ ເພິ່ນກະບໍ່ໄດ້ເສຍຫຼາຍຫັ້ນນະ ວ່າຊັ້ນຊະ ແບບວ່າຊ່ອຍຄົນຄົນໜຶ່ງແຫຼະ ເຮັດໃຫ້ເຂົາດີຂຶ້ນຈາກກວ່າເກົ່າຫັ້ນນະ ເພິ່ນນັ້ນພູມໃຈ ທາງ FC ຜູ້ໃຫຍ່ເພິ່ນກໍໄດ້ ບໍ່ວ່າໃຜກໍຕາມແຕ່ ອັນນີ້ພີ່ນ້ອງ ຄືຕັ້ງງ່າຍຄືກັນ ເອົ້າ ຄວາມຝັນຂອງນ້ອງຢາກຄ້າຂາຍຄືຈັ່ງຊີ້ ນ້ຳປອກນ້ຳປັ່ນແນ່ນີ້ ໂດຍ. ບໍ່ມີເງິນທຶນຊະ ໃຈນະຢາກຂາຍ ບໍ່ມີເງິນທຶນຊະ ອ້າຍເອົາເງິນໃຫ້ຊະ ຈັກ 10 ຈັກ 20 ຫຼືວ່າກ້ອນໜຶ່ງເອົາໄປລົງທຶນ ຊ່ອຍໃຫ້ຄວາມຝັນຂອງໂຕເປັນຈິງໃຫ້ມັນດີຂຶ້ນ ແລ້ວໂຕໄປລາຍຮັບໄດ້ດີ ອ້າຍຊ່ອຍສ່ຳນັ້ນ ອ້າຍກໍພູມໃຈລະ ມັນດີກວ່າເກົ່າຫັ້ນນະ ບໍ່ແຕກຕ່າງກັນ ປະມານນັ້ນນ້ອງເອີຍ. ເອົ້າ ກໍນີ້ແຫຼະ ກໍຄືເຫັນນັ້ນແຫຼະນ້ອງເອີຍ ກໍມັນກໍບໍ່ໄດ້ມີຫຍັງຫຼາຍ ກໍຄືເວົ້າຫັ້ນແຫຼະ ຈຶ່ງທີ່ວ່າຢາກໃຫ້ເບິ່ງນຳກັນນີ້ ກະມັນບໍ່ແມ່ນມູນຄວາມຈິງ ຕາມທີ່ທາງພໍ່ລາວເວົ້າມາຫັ້ນ. ແຕ່ວ່າເປັນທາງອ້າຍເພິ່ນຂົນອັນວິດີໂອມາໃຫ້ທາງອ້າຍເບິ່ງບໍ່? ຫື? ເປັນທາງອ້າຍຮັກທາງນ້ອງນີ້? ແມ່ນ ແບບວ່າ ທາງອ້າຍລາວກໍໄປຫາໄລ່ເບິ່ງ ແລ້ວກະເບິ່ງ ແລ້ວກະລາວຮູ້ ແລ້ວລາວກໍເລີຍ ເພາະວ່າທາງອ້າຍກໍບໍ່ຮູ້ເດ້ວ່າມັນແມ່ນຊ່ອງໃດ ໂດຍ ເອົາໄປເວົ້າ ແລ້ວເອົາຮູບນ້ອງຂຶ້ນໄປພາດຫົວຂໍ້ແບບຊັ້ນຫັ້ນນະ. ໂດຍ. ພໍດີທາງອ້າຍລາວກໍເລີຍໄດ້ສົ່ງມາໃຫ້ທາງບ່າວຕູນທາງອ້າຍນີ້ແຫຼະເບິ່ງ ກໍເລີຍ ອໍ ກໍເລີຍເຂົ້າໄປເບິ່ງໄປໄດ້ລະ. ໂດຍ ຕ້ອງຂອບອົກຂອບໃຈທາງອ້າຍຫຼາຍໆເດີ ໂດຍ ທີ່ເນາະ ຊ່ອຍນ້ອງ. ຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງເດີອ້າຍເດີ ໝັ້ນຄົນຍືນ ສາ ສາທຸ ສາທຸ ສາທຸເນາະ. ເອົາ ໂດຍ ກະນີ້ແຫຼະພີ່ນ້ອງເອີຍ ກະປະມານນີ້ແຫຼະ ແຕ່ກະມັນກະຄຳວ່ານັ້ນກະ ແນວວ່າກັນອີກເທື່ອໜຶ່ງ ກະວ່າເປັນຈັ່ງໃດກໍໄດ້ເນາະ. ໂດຍ ກໍແບບທາງພໍ່ເພິ່ນບໍ່ແລ້ວເລີຍ ກໍຈັກຊິເຮັດຈັ່ງໃດ. ເພ າະວ່າມັນໂດຍທີ່ບໍ່ແມ່ນມູນຄວາມຈິງຫັ້ນນະ ກໍຈະວ່ານີ້ ເອົ້າ ສຳບາຍໃຈເຮີ້ຍ ມັນກໍເຮົາ ໂດຍທີ່ເຮົາບໍ່ໄດ້ເຮັດໃນສິ່ງທີ່ເພິ່ນເວົ້າ ເພິ່ນກ່າວຫານະ ກໍບໍ່ຕ້ອງຄິດຫຍັງຫຼາຍ. ໂດຍ. ມີແຕ່ເຮົາເຮັດປັດຈຸບັນນີ້ເຮົາໃຫ້ມັນດີທີ່ສຸດກໍພໍ ແຄ່ນັ້ນ ຕັ້ງອົກຕັ້ງໃຈເຮັດວຽກເຮັດງານໂຕ ແຄ່ນັ້ນກໍພໍແຫຼະ. ຄ້າຂາຍນ້ຳປອກນ້ຳປັ່ນກໍໄດ້ ເຮັດເອົາໜ້າທີ່ໂຕນີ້ນີ້ ເຮັດແນວໃດຈັ່ງຊິກຸ້ມພໍ່ກຸ້ມແມ່ ກຸ້ມນ້ອງກຸ້ມນຸ່ງ ເຮັດແນວໃດຊິໄດ້ຄ້າຂາຍຊິໄດ້ດີ ຄ່ອຍໆລົງທຶນໄປ ເຮັດ ບໍ່ມີແຕ່ນ້ຳປັ່ນແຫຼະ ເອົາໂລດ ເປັບຊີ ເປັບຊີແກ້ວນັ້ນມາ ບາງເທື່ອເພິ່ນບາງຄົນພັດບໍ່ຢາກເດ້ ນ້ຳປັ່ນມັນຫວານ ພັດຢາກກິນຊະເປັບຊີເຢັນໆ ເປີດເທໃສ່ນ້ຳກ້ອນນັ້ນກໍຂາຍ ກະຕົ້ມຂະໜົມມາວ່າແຫຼະ ໄດ້ທຶນໄດ້ຮອນມາກໍໄດ້ ພັດທະນາໄປເລື້ອຍໆ ວ່າຊັ້ນຊະ. ຖ້າມີຮ້ານກ່ອນ. ນັ້ນແຫຼະ ນະຕອນນີ້ກໍເຊີບໆໄປກ່ອນ ກໍຄືເວົ້າຫັ້ນແຫຼະ ເລື່ອງຮ້ານຄ້າກໍແມ່ນ ທາງອ້າຍກໍພິຈາລະນາຢູ່ ກໍມີແຕ່ວ່າງົບກໍຢູ່ນຳອ້າຍນີ້ແຫຼະ ກໍຄືອ້າຍແຈ້ງໄປ ໂດຍ ບໍ່ຮູ້ວ່າທາງອ້າຍຊ່າງລາວນີ້ຊິເອົານຳເທົ່າໃດ ມີແຕ່ວ່າໃຫ້ແລ້ວເຮືອນແມ່ຕູ້ເພິ່ນກ່ອນ ແລ້ວບ່າວຕູນຊິລົມເບິ່ງພີ່ນ້ອງ ລົມເບິ່ງວ່າລາວຊິເອົານຳເທົ່າໃດຮ້ານຄ້າ ຖ້າຫາກວ່າມັນ ບ່າວຕູນຊິໄລ່ເບິ່ງວ່າຄ່າຊ່າງເທົ່ານັ້ນເທົ່ານີ້ ຊື້ອຸປະກອນເທົ່ານັ້ນເທົ່ານີ້ ງົບທີ່ເຮົາມີນີ້ມັນຊິພໍບໍ່? ຖ້າວ່າມັນພໍ ບ່າວຕູນກໍຊິເອົາງົບໂຕນີ້ເຮັດຮ້ານໃຫ້ເພິ່ນ ເຮັດຮ້ານໃຫ້ນ້ອງເພິ່ນເລີຍ ເພາະວ່າເຄື່ອງປັ່ນເຄື່ອງຫຍັງນູ້ນນີ້ນັ້ນ ນ້ອງເພິ່ນມີເບິດແລ້ວ. ທີແລກບ່າວຕູນຄິດວ່າຊິເອົາງົບໂຕນີ້ນະໄວ້ຊື້ເຄື່ອງໃຫ້ເພິ່ນ ແລ້ວກໍໄວ້ເຫຼືອຈາກຊື້ເຄື່ອງແລ້ວຊິເອົາມອບເງິນໃຫ້ນ້ອງເພິ່ນໄວ້ເປັນທຶນຫັ້ນນະ. ທາງອ້າຍນະຄິດແນວນັ້ນ ແລ້ວບັດນີ້ລະມັນກະ ກໍເລີຍເບິ່ງກ່ອນ ຄຳວ່າມັນນັ້ນລະແມ່ນອ້າຍຊິເອົາໂຕງົບທີ່ມີຢູ່ຫັ້ນແຫຼະ ຈ້າງຊ່າງເພິ່ນໃຫ້ເພິ່ນເຮັດໃຫ້ເລີຍ ໂດຍ ວ່າເພິ່ນຊິເອົານຳເທົ່າໃດ ເທົ່ານັ້ນລ້ານ ເທົ່ານີ້ລ້ານ ກໍວ່າກັນ ຄ່າແຮງເພິ່ນຫັ້ນນະ ແລ້ວເຮົາຊິມາໄລ່ເບິ່ງຊື້ອຸປະກອນນູ້ນນີ້ນັ້ນ ມັນພໍບໍ່ ຄັນພໍກໍແມ່ນອ້າຍຊິຈັດການໃຫ້ ໃຫ້ມັນໄດ້ ໃຫ້ມັນມີຮ້ານມີຫຍັງ ແລ້ວກະທີ່ເຫຼືອກໍແມ່ນໂຕເຄື່ອງມາລົງບາດເທົ່ານັ້ນ ຈົບ. ກໍແມ່ນເບິດໂຕນີ້ ທີ່ເຫຼືອກໍແມ່ນໝູນເອງ ປະມານນັ້ນແຫຼະ. ໄປຊັ້ນ ດຽວມັນຊິຄ່ຳຊິມືດ ຟ້າວໄປຊື້ນ້ຳກ້ອນນ້ຳແຂງຢູ່ພີ່ນ້ອງເອີຍ ລູກຄ້າເພິ່ນກໍມາກໍຄ່ຳຊ້ຳ ພໍຊິໄດ້ຖ່າຍ FC ເຫັນກໍ ຈັກໂມງເກາະເພິ່ນມານະ? 6 ໂມງ 7 ໂມງ 6 7 ໂມງພຸ້ນເດ້ພີ່ນ້ອງເອີຍ 5 ໂມງເຄິ່ງນີ້ກໍມືດແລ້ວນີ້ນະ ວ້າ ແຕ່ໄປຖ້າຮອດພຸ້ນນີ້ບໍ່ແຮງ ປອດໄພຂອງ ເພາະວ່າລູກຄ້າເພິ່ນມາຄ່ຳພີ່ນ້ອງເອີຍ ໂດຍ 6 ໂມງ 7 ໂມງ ຫຼືວ່າ 6 ໂມງແລງ ຫາທຸ່ມໜຶ່ງ ປະມານນັ້ນ ລຸ້ນໄຕ້ໄຟແລ້ວ ໃນກາງຄືນໂລດນະ ໂດຍ ສ່ອງໄຟເອົາໂລດນະເນາະ ປະມານຊົ່ວໂມງໜຶ່ງຂາຍຫັ້ນ ຂະໜາດວ່າຊ່ຳນີ້ເດ້ພີ່ນ້ອງເອີຍ ຄົນມາແຕ່ກ່ຽວເຂົ້າກ່ຽວນ້ຳແລ້ວມາແວະອຸດໜູນຊື້ຢູ່ເຮືອນນ້ອງເພິ່ນນີ້ ຖ້າຫາກວ່າຕົກໜ້າແລ້ງມາດີນີ້ ຮັບຮອງເລີຍແຫຼະ ໂດຍ ເອົາໃຫ້ທັນກໍແລ້ວກັນ ແຕ່ໂຕກໍໄດ້ ໄດ້ແລ້ວບໍ່ຊື່ຮ້ານຄ້າ ສົມມຸດວ່າຮ້ານແລ້ວນີ້ ຊື່ຈັ່ງໃດ? ຮ້ານຄ້າ ຮ້ານຄ້າ ຮ້ານນ້ຳປັ່ນນີ້ ຍັງບໍ່ມີ ຊື່ ຍັງບໍ່ມີຊື່ ຈັກເອົາຊື່ແບບໃດ? ມີຢູ່ ແຕ່ບໍ່ຮູ້ວ່າໂຕຊິມັກນຳອ້າຍບໍ່? ແຕ່ວ່າມີຊື່ແບບໃດເດ້? ມີຫັ້ນແຫຼະ ອ້າຍວ່າ ອ້າຍບອກເບິ່ງດູ ນີ້ແຫຼະ ໄປໃສກໍມາໃສກໍມີແຕ່ໂຕສອງຄົນ ອ້າຍຊິບອກໃຫ້ຢູ່ ຄຳວ່າຄຳຊິເອົາບໍ່ເອົາ ແລ້ວກໍແລ້ວແຕ່ ເອົາ ອ້າຍເວົ້າ ຢາກຟັງຢູ່ບໍ່? ໂດຍ ສົມມຸດວ່າໂຕຮ້ານ ໂຕຂາຍນ້ຳປັ່ນເນາະ ນ້ຳປັ່ນສອງພີ່ນ້ອງໂຕຫັ້ນແຫຼະ ຮ້ານນ້ຳປັ່ນສອງພີ່ນ້ອງ ສ່ຳນັ້ນຈົບ. ເອົ້າ ເຮັດໄດ້ຊະ ກໍດີຢູ່ເດ້ ສອງຄົນໂຕຊ່ອຍກັນເຮັດ ໂດຍ ມັນສອງພີ່ນ້ອງກໍໂຕສອງຄົນນັ້ນແຫຼະ. ເອົ້າ ນ້ຳປັ່ນຊ່ວຍເຫຼືອກໍມີເດ້ ນ້ຳປັ່ນຊ່ວຍເຫຼືອ ໂດຍ ນ້ຳປັ່ນເປັນສະພານບຸນເດ້ ຢ່າຫຼອກຕົວນັ້ນນະ ນ້ຳປັ່ນສອງພີ່ນ້ອງນັ້ນແຫຼະ ສ່ຳນັ້ນເພິ່ນ FC ເພິ່ນກໍຮູ້ແຫຼະ ວ່າຜູ້ໃຫຍ່ເພິ່ນຊົດຊ່ອຍມາ ທຳຄວາມຝັນໃຫ້ເປັນຈິງ ແລ້ວກໍຈັ່ງໄດ້ມີຮ້ານຄ້າຮ້ານຂາຍ ແລ້ວກໍຕໍ່ຍອດໄປ ສ່ຳນັ້ນກໍພໍແລ້ວ. ບໍ່ເປັນຫຍັງດອກ ຄືທາງອ້າຍນີ້ບໍ່ເປັນຫຍັງ ຢ່າມັນດອກ ອ້າຍຖືວ່າໄດ້ ທຳໜ້າທີ່ອ້າຍໃຫ້ດີທີ່ສຸດ ກະພູມໃຈລະ ທາງອ້າຍກໍໄດ້ ໄດ້ເປັນສະພານບຸນໃຫ້ກັບພໍ່ໃຫຍ່ເພິ່ນ ແບບວ່າທີ່ໄວ້ວາງໃຈໃຫ້ກັບ ໂດຍ ບ່າວຕູນ ເປັນສະພານບຸນໃຫ້ໂດຍຕະຫຼອດມາ. ເກີດຊາດນີ້ເປັນສະພານບຸນໃຫ້ເຂົາເຈົ້າ ຊາດໜ້າຊິມີບຸນບໍ່ເນາະ? ຈັ່ງວ່ານີ້ແຫຼະ ອ້າຍກໍບໍ່ຮູ້ຄືກັນ ເວົ້າເລື່ອງໃນຕາຍໄປແລ້ວ ມັນກໍບໍ່ຈັກ ຫາກະຢ່າມັນ ຈັກຕາຍໄປແລ້ວ ຈັກຊິເກີດເປັນຫຍັງກໍບໍ່ຮູ້. ໂດຍ. ຫາກແຕ່ວ່າເຮົາກໍເອົາເຫື່ອເອົາແຮງທີ່ເຮົາມີຢູ່ ຄືຈັ່ງຊີ້ແຫຼະ ຄືອ້າຍເຮັດກໍຈັ່ງຊີ້ແຫຼະ ເປັນໂຕແທນໃຫ້ເພິ່ນວ່າຊັ້ນສາ ເພິ່ນມາບໍ່ໄດ້ ເພິ່ນຢູ່ໄກ ແບບວ່າເພິ່ນບໍ່ໄດ້ມາດ້ວຍຕົວເອງ. ໂດຍ. ກະເຮັດຈົນສຸດຄວາມສາມາດເນາະພຸ້ນແຫຼະ. ອ້າຍກໍຕອບໃຫ້ບໍ່ໄດ້ເດີ ຕາຍໄປຊາດໜ້າຊິໄດ້ບຸນບໍ່ ຫາກແຕ່ວ່າປັດຈຸບັນນີ້ຍັງເປັນຄົນມີລົມຫາຍໃຈຢູ່ນີ້ ເຮັດໃຫ້ດີທີ່ສຸດ. ໂດຍ ແບບວ່າໃຫ້ມີສຸຂະພາບແຂງແຮງ ກໍດີແລ້ວ. ສ່ຳນັ້ນກໍພໍແລ້ວ ຫຼາຍບໍ່ໄດ້ມີຫຍັງຫຼາຍນະ ສ່ຳມັນກໍສຸດລະ ຢູ່ດີມີແຮງ ຢ່າເຈັບຢ່າຈົນກໍພໍລະ. ໃຈບຸນອີ່ຫຼີເດ້ ຈັ່ງເປັນສະພານບຸນໃຫ້ເນາະ. ກໍຄືໂຕເຫັນນັ້ນແຫຼະ ໜັກເບົາເອົາສູ້ນີ້ແຫຼະ ຄືວ່ານັ້ນແຫຼະ ໄດ້ຫຼາຍສາມວຽກເນາະ. ຖ້າໃຈບໍ່ອົດບໍ່ຢຽດນະ ໂອ້ຍ ອ້າຍ. ໂຕກໍໄດ້ບຸນຄືກັນໄດ໋ ແຕ່ໂຕກໍໄດ້ບຸນແບບໃດຕິ? ໂດຍ. ກໍນີ້ແຫຼະ ບາງເທື່ອກໍຄືແມ່ຕູ້ອາຍຸ 6 ປີນີ້ ກໍບາງເທື່ອກໍຄືໂຕໄປຊ່ອຍພາອ້າຍໄປ ແຕ່ລະຄັ້ງແຕ່ລະຄາວ ກໍຊ່ອຍ ແລ້ວກໍໃຫ້ແຕ່ອ້າຍ ຫຼືວ່າຜູ້ໃຫຍ່ໃຈດີເພິ່ນເຫັນ ແລ້ວກໍຈົນໄດ້ຮັບການຊ່ວຍເຫຼືອ ນີ້ກໍຖືວ່າເປັນບຸນຄືກັນ ແຕ່ໂຕກໍໄດ້. ແຕ່ວ່າຖ້າແບບນັ້ນ ນ້ອງເວົ້າຄວາມຈິງ ແຕ່ແບບຄອບຄົວນ້ອງນີ້ ແບບຄວາມປາກຄວາມເວົ້າຫັ້ນ ບໍ່ມີຜູ້ໃດດອກວ່າຊິແຂງໃສ່ ແບບທາງອ້າຍ ແບບທາງອັນນັ້ນ ເຂົາເຈົ້າມາຊົດມາຊ່ອຍ ບໍ່ມີດອກອ້າຍ. ໂດຍ ກໍດີແລ້ວເນາະ. ໂດຍ. ກໍບໍ່ເຮັດແຫຼະ ແນວມັນບໍ່ດີ ມັນບໍ່ຈົບບໍ່ງາມກໍໄດ້ ຄືທີ່ເຫັນທີ່ຜ່ານມານັ້ນກໍຄືເວົ້າຫັ້ນແຫຼະ ມັນມາອີກແລ້ວພຸ້ນ ພຸ້ນ ມັນຫາທາງແລ້ວນັ້ນ. ໄປສະຫຼາ ໄປ ໂດຍ ຢູ່ດີມີແຮງ ໄປຕຽມເອົາໄປຊື້ນ້ຳກ້ອນນ້ຳແຂງເນາະ ເອົາມາໄວ້ຂາຍມື້ແລງ ພີ່ນ້ອງເອີຍ. ໂອ້ ຖ້າບໍ່ຢ້ານວ່າມັນມືດນີ້ ບ່າວຕູນກໍຊິຢູ່ຖ່າຍພີ່ນ້ອງເບິ່ງຊະເນາະ ວ່າລູກຄ້າເພິ່ນມາຫຼາຍສ່ຳໃດຫັ້ນນະພີ່ນ້ອງ. ເອົາ ກໍຊິປະມານນີ້ເດີພີ່ນ້ອງເດີ ໂດຍ ເນາະ ຄືທາງນ້ອງກໍໄດ້ເຫັນແລ້ວ ທາງບ່າວຕູນກໍໄດ້ເບິ່ງ ແຕ່ບ່າວຕູນກໍຄົງຊິບໍ່ເອີ່ຍດອກ ໃຫ້ມັນແບບວ່າເສຍຫາຍທາງພຸ້ນນຳ ກໍບ່າວຕູນກໍບໍ່ໄດ້ເວົ້າຫຍັງຫຼາຍ ແຄ່ວ່າປະເດັນມັນບໍ່ຕົງກັນໜ້ອຍໜຶ່ງແຄ່ນັ້ນແຫຼະເນາະ. ເອົາ ກໍຢ່າເພິ່ນ ຊິວ່າຈັ່ງໃດ. ໂດຍ. ເອົາ ກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບ ແລ້ວກໍເປັນກຳລັງແຮງໃຈໃຫ້ກັບນ້ອງເພິ່ນທັງສອງ ໂດຍ ໂດຍຕະຫຼອດມາຕັ້ງແຕ່ຕົ້ນຈົນມາຮອດປັດຈຸບັນນີ້ເນາະ. ກໍຄືອ້າຍເວົ້າຫັ້ນເດີ ຮັກສາຄວາມດີ ຄຸນງາມຄວາມດີໄວ້ເດີ. ພີ່ນ້ອງເພິ່ນເບິ່ງຮັບຊົມຢູ່ ກະເພິ່ນກະດີອົກດີໃຈທີ່ເພິ່ນຊ່ອຍແລ້ວ ແລະ ເພິ່ນກະບໍ່ຜິດຫວັງໃນໂຕຂອງຊຸມນ້ອງ. ສ່ຳນັ້ນແຫຼະທີ່ອ້າຍບອກໄດ້ກໍຫຼາຍ ນອກຈາກຫັ້ນກະຄິດເອົາເດີ ປັບປຸງເອົາ. ໂດຍ. ເອົາ ຢູ່ດີມີແຮງພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ ບ່າວຕູນກັບນ້ອງເພິ່ນລາແລ້ວ ສະບາຍດີເດີ ພີ່ນ້ອງເດີ. ຂໍຂອບໃຈທາງອ້າຍຫຼາຍໆເດີ ໂດຍ ທີ່ມາສືບໄປທາງນ້ອງ. ໂດຍ. ສຸຂະພາບແຂງແຮງ ແຂງແຮງອ້າຍເດີ. ສາທຸ ຄືກັນແຫຼະ ນີ້ແຫຼະ ຢາກໄດ້ ໄປ ສາທຸ. ໂດຍ ຢາກໄດ້ຄຳນີ້ແຫຼະ ໃຫ້ຢູ່ດີມີແຮງນີ້ແຫຼະ ບໍ່ເຈັບບໍ່ຈົນກໍພໍແຫຼະ. ໃສມັນມາອີກແລ້ວບໍ່ຈັກນັ້ນນະ. ໂອ້ຍ ໄລ່ໄປໄກໆນະກວ່າໝູ່ກໍໄດ້ ທຸກເວລາທຸກນາທີເລີຍ. ເອີ ໂພດໂພພຸ້ນພີ່ນ້ອງເອີຍ ຢູ່ພຸ້ນ ຫາແຕ່ທາງເຂົ້າທາງນັ້ນກໍໄດ້ເນາະ.